ກຸ່ມບ້ານທີ 4 ຂອງເມືອງສຸຂຸມາ ປັບປຸງກວດກາອາວຸດ, ລູກກະສຸນ ແລະ ມອບໃບຍ້ອງຍໍໃຫ້ກຳລັງກອງຫຼອນ. ວັນທີ 3 ມິຖຸນານີ້ ຢູ່ທີ່ສະໂມສອນຂອງບ້ານໃຫຍ່ສຸຂຸມາ ໄດ້ຈັດກອງປະຊຸມປັບປຸງກວດກາລູກກະສຸນ ແລະ ມອບໃບຍ້ອງຍໍໃຫ້ກຳລັງກອງຫຼອນກຸ່ມບ້ານທີ 4 ແລະ ບ້ານໃຫຍ່ສຸຂຸມາ ໂດຍພາຍໃຕ້ການເຂົ້າຮ່ວມເປັນປະທານຂອງທ່ານນາງ ລັດຕະນາ ດວງດາວ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມບ້ານທີ 4, ທ່ານພັນໂທ ຄຳຟອງ ແກ້ວທຸມມິລາດ ຮອງຫົວໜ້າກອງບັນຊາການທະຫານເມືອງ, ທ່ານ ບຸນຈັນ ພົມມະລິນ ເລຂາພັກບ້ານໃຫຍ່ສຸຂຸມາ, ມີອົງການປົກຄອງ 13 ບ້ານ ພ້ອມດ້ວຍກອງຫຼອນບ້ານເຂົ້າຮ່ວມ. ໃນກອງປະຊຸມ ທ່ານພັນຕີ ສາຄອນ ອາດວົງສາ ໄດ້ຂຶ້ນຜ່ານບົດສະຫຼຸບ 6 ເດືອນຕົ້ນປີ ແລະ ທິດທາງແຜນການໃນ 6 ເດືອນທ້າຍປີ 2025 ວ່າ ກອງຮ້ອຍທີ 4 ແມ່ນກອງຮ້ອຍໜຶ່ງທີ່ຂຶ້ນກັບກອງບັນຊາການທະຫານເມືອງສຸຂຸມາ ເຊິ່ງມີຈຸດທີ່ຕັ້ງກຸ່ມບ້ານທີ 4 ມີໜ້າທີ່ຮັບຜິດຊອບກຳລັງກອງຫຼອນໃນ 13 ບ້ານ, ສາຍຕັ້ງຂຶ້ນກັບກອງບັນຊາການທະຫານເມືອງສຸຂຸມາ, ສາຍຂວາງຂຶ້ນກັບຄະນະພັກຮາກຖານກຸ່ມບ້ານທີ 4 ລວມເອົາ 13 ບ້ານ, ມີກຳລັງກອງຫຼອນ 111 ຄົນ, ປະກອບອາວຸດໄດ້ 92 ກະບອກ. ໃນໄລຍະທີ່ຜ່ານມາ, ກອງຮ້ອຍ 4 ໄດ້ປະສານສົມທົບກັບພະນັກງານທີ່ຫັນລົງກໍ່ສ້າງຮາກຖານ ທີ່ຮັບຜິດຊອບແຕ່ລະປ້ອມ ແລະ ເອົາໃຈໃສ່ໃນການຊີ້ນຳ ນຳພາ, ໄດ້ຈັດຕັ້ງປະຕິບັດເຄື່ອນໄຫວວຽກງານຕົວຈິງ ສົມທົບກັບ ປກສ ບ້ານ, ປກສ ກຸ່ມ ຄື ໄດ້ເຄື່ອນໄຫວສົມທົບກັບກຳລັງ ປກສ ບ້ານ, ປກສ ກຸ່ມ ຈຳນວນ 10 ຄັ້ງ, ເຄື່ອນໄຫວປ້ອງກັນເວນຍາມວັນສຳຄັນຕ່າງໆຂອງພັກ, ຂອງຊາດ, ງານບຸນບ້ານ 25 ຄັ້ງ, ມີປ້ອມປະຈຳການຂອງກຳລັງກອງຫຼອນຈຳນວນ 13 ປ້ອມ ແລະ ຈັດຕັ້ງປະຈຳການໃນພາວະເພີ່ມທະວີຮັກສາກຳລັງສູ້ຮົບ 90 ສ່ວນຮ້ອຍ. ໄດ້ສ້າງແຜນປ້ອງກັນບ້ານ, ກຸ່ມບ້ານທັງໝົດ 13 ບ້ານ. ຈາກນັ້ນກໍໄດ້ຮັບຟັງການຜ່ານເອກະສານສິດ ແລະ ໜ້າທີ່ກຳລັງກອງຫຼອນ, ເອກະສານຄຸ້ມຄອງ ແລະ ນຳໃຊ້ອາວຸດ, ຜ່ານຂໍ້ຕົກລົງວ່າດ້ວຍການຊັບຊ້ອນພະນັກງານກໍ່ສ້າງຮາກຖານ ແລະ ຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃບຍ້ອງຍໍໃຫ້ກຳລັງກອງຫຼອນຂອງທ່ານເຈົ້າເມືອງສຸຂຸມາ ແລະ ຂໍ້ຕົກລົງຂອງກອງບັນຊາການທະຫານເມືອງວ່າດ້ວຍການອະນຸມັດໃບຍ້ອງຍໍໃຫ້ກຳລັງກອງຫຼອນ. ພ້ອມນັ້ນກໍໄດ້ມອບໃບຍ້ອງຍໍໃຫ້ກຳລັງກອງຫຼອນ ໂດຍການກ່າວມອບຂອງທ່ານນາງ ລັດຕະນາ ດວງດາວ ເລຂາຄະນະພັກຮາກຖານກຸ່ມບ້ານທີ 4.